ນີ້ໝົດຄືນເລີຍບໍ່ມື້ນີ້? ໝົດຄືນ ໝົດຄືນເລີຍ. ເລີ່ມແຕ່ 9 ໂມງກາງຄືນຈົນຮອດປັດຈຸບັນ. ແຕ່ມື້ວານນີ້ຕີໜຶ່ງ ຕີນະ ມື້ນີ້ຄືກັນອີກ. ມື້ນີ້ເບິດ. ຂອບໃຈ ຂອບໃຈອ້າຍ. ບໍ່ໄດ້ວ່າ ສ່ຽວ ມຶງເອົາເລີຍສ່ຽວ ສອງເທື່ອແລ້ວບາດນີ້ ສອງເທື່ອແລ້ວເນາະ ເທື່ອທີສອງ. ມ່ວນເດ້ ມ່ວນ ມ່ວນ ມ່ວນ. ຫາປະເພນີຈັ່ງຊີ້ຍາກໆ ມັນບໍ່ຄ່ອຍມີແຫຼະຢູ່ທາງໃຕ້ນະ. ແມ່ນ ອັນນີ້ມັນເອົາບັ້ງໄຟມາແຫ່ແລ້ວກໍມັນກໍເບິດ. ນີ້ກໍເຂົ້າໄປຈູດໄຟກໍເບິດ. ຈັກໜ້ອຍເອົາໄຟມາແຫ່. ຮອດຈັງຫວະແລ້ວເພິ່ນຕີຈ້ຳໆເນາະ. ໄປຍ່າງໄປ. ໂອເຄ ໂອເຄ. ພີ່ນ້ອງເອີຍເນາະ ນີ້ກໍຄືປະເພນີຢູ່ທີ່ບ້ານອີດ ພີ່ນ້ອງເອີຍ. ພີ່ນ້ອງ ນີ້ກໍຄືງານປະເພນີ. ພີ່ນ້ອງ ນີ້ກໍຄືງານບຸນປະເພນີບ້ານນາປອດ. ຊາວບ້ານນາປອດມື້ນີ້ມ່ວນເນາະ. ປ່ຽນກັນເນາະ. ປ່ຽນ ປ່ຽນກັນແລ້ວເນາະ. ເມື່ອຍແລ້ວກໍປ່ຽນກັນບໍ່? ວ່າເມື່ອຍຕີແລ້ວກໍປ່ຽນກັນແລ້ວເນາະ. ໂອ້ ໄປແລ້ວພີ່ນ້ອງ. ສອດວົງໂລດແລ້ວ. ເອົ້າ ມ່ວນໆ ກ່ອນປີໃໝ່ ກ່ອນປີໃໝ່ລາວເນາະ. ພີ່ນ້ອງເອີຍເນາະ ບໍ່ວ່າຈະເປັນຜູ້ຍິງຜູ້ຊາຍ ພີ່ນ້ອງ ຜູ້ສາວຜູ້ແສ່ເນາະ ກໍຫຼາຍຄົນເນາະ ທີ່ວ່າມາຫຼິ້ນງານບຸນມື້ນີ້. ທາງນີ້ຈູດກະບອງໄປນຳເລີຍເນາະ. ເພິ່ນເຕັມທີ່ອີ່ຫຼີໃດ໋ກັບງານບຸນມື້ນີ້ເນາະ ອ້າຍເນາະ. ໂອ້ ເຕັມທີ່ອີ່ຫຼີ ຮ່ວມຈິດຮ່ວມໃຈກັນເຮັດບຸນງານບຸນມື້ນີ້ ພີ່ນ້ອງເອີຍ. ພີ່ນ້ອງ ນີ້ກໍຄືຂະບວນງານການຟ້ອນຂອງນ້ອງໆນັກຮຽນຢູ່ທີ່ບ້ານ ທີ່ວ່າເພິ່ນໄດ້ຈັດຂຶ້ນມາເນາະ. ງານຟ້ອນນີ້ນີ້ ຈະມີນ້ອງໆນັກຮຽນປະຖົມ ຈະມີນ້ອງໆ ງານຟ້ອນນີ້ຈະມີນ້ອງໆນັກຮຽນປະຖົມ ແລ້ວກໍໄວໜຸ່ມ ແລ້ວກໍຫ້ອງການພັກຍິງ ແລ້ວກໍເຖົ້າແກ່ໃນໂຮມໃນບ້ານເນາະ ທີ່ວ່າເພິ່ນພາກັນເຮັດອາຊີບເນາະ. ນີ້ກໍຄືນ້ອງໆນັກຮຽນມັດທະຍົມ ພີ່ນ້ອງເອີຍເນາະ ຢູ່ທີ່ບ້ານນາປອດເນາະ. ຊຸດທີ່ເພິ່ນນຸ່ງນີ້ຈະເປັນຊຸດຊົນເຜົ່າຜູ້ໄທເດ້ພີ່ນ້ອງ ຈະເປັນຊົນເຜົ່າຜູ້ໄທເນາະ ເສື້ອດຳ ດຳໝອກພີ່ນ້ອງເນາະ ເອົາຜ້າດຳໝອກຂຽນຫົວ. ສຳລັບຜູ້ຊາຍນີ້ນຸ່ງເສື້ອດຳໝອກພີ່ນ້ອງເນາະ ແຕ່ກໍຈະນຸ່ງສະຫຼົງຕາກະໂລ ແລ້ວກໍຈະເອົາຜ້າຕາກະໂລຂັດແອວພີ່ນ້ອງ. ສາວຜູ້ໄທນີ້ມີແຕ່ຄົນງາມໆ ພີ່ນ້ອງເອີຍເນາະ. ຜູ້ບ່າວຜູ້ໄທຄືກັນເດ້ເນາະ ເດັກນ້ອຍຜູ້ໄທນີ້ ໂອ້ ໜ້າຕາຢາກອອກຄ້າຍກັບຄົນຫວຽດນາມເນາະ. ຈັ່ງຊັ້ນແຫຼະ ຍັງມີ ຍັງມີ ຍັງມີ. ມມາໃສ່ກ້ອງໃຫ້ແດ່ ຈັງຊັ້ນລະ ຍິ້ມມາໃສ່ກ້ອງໃຫ້ແດ່ ໄປຕາມຫຼັງ ຕາມຫຼັງ ໄປກ່ອນ ບໍ່ຈະເຫັນໜ້າເນາະ ເຮົາຊິຕຳກ້ອງ ໂອ້ຍ ມີແຕ່ຢູທູບເບີເນາະມື້ນີ້ເນາະ ບໍ່ທຳພີ່ນ້ອງເອີຍ ບໍ່ທຳມະດາຄືເກົ່າທຸກຄົນເອີຍ ບໍ່ໄດ້ເຂົ້າປ່າບໍ່ມື້ນີ້? ບໍ່ໄດ້ເຂົ້າປ່າ ຫາເລາະເບິ່ງຜູ້ສາວ ເລາະເບິ່ງຜູ້ສາວເນາະ ສາວບ້ານຜູ້ໄທມີແຕ່ຄົນງາມໆ ແມ່ນ ມີແຕ່ຜູ້ງາມທຸກຄົນເອີຍ ສາວຜູ້ໄທ ສາວຜູ້ໄທ ງານສຸດທ້າຍນີ້ ງານສຸດທ້າຍ ງານສຸດທ້າຍ ນັ້ນແຫຼະ ຄົນຈັ່ງໂຮມຫຼາຍມື້ນີ້ນະ ຫຼາຍກວ່າວານນີ້ເນາະ ຫຼາຍກວ່າວານນີ້ໄດ໋ມື້ນີ້ໄດ໋ ງານສຸດທ້າຍຄົນໂຮມມື້ນີ້ນະ ງານບຸນປະຈຳປີແຖວເຂດຊົນເຜົ່າຜູ້ໄທນີ້ ເນາະ ໄປລຸຍໆໆ ລຸຍ ລຸຍຕໍ່ພີ່ນ້ອງ. ຍິ້ມໃສ່ກ້ອງອ້າຍແດ່ ໝົດສອງ ໝົດສອງ ຍິ້ມໃສ່ກ້ອງອ້າຍແດ່. ພີ່ນ້ອງເອີຍເນາະ ພິທີເພິ່ນນີ້ກໍຄື ຕອນນີ້ເພິ່ນກຳລັງ ນີ້ກໍຄືງານສະແດງຂອງນ້ອງໆນັກຮຽນ ທີ່ວ່າມາສະແດງໃນມື້ນີ້ເນາະ ເຂົາຈະພາກັນຍ່າງຟ້ອນເນາະ ເຂົາຈະພາກັນຟ້ອນອ້ອມສາລາວັດພີ່ນ້ອງ ປະມານສາມຮອບເນາະ ແລ້ວຈຶ່ງຈະຈົບພິທີໃນການຟ້ອນ ແຕ່ວ່າຕໍ່ຈາກນັ້ນແລ້ວ ເຂົາຈະເອົາບັ້ງໄຟເດ້ເຂົ້າມາພີ່ນ້ອງເອີຍ ບັ້ງໄຟເຂົ້າມາແຫ່ຕໍ່ອີກສາມຮອບເນາະ. ໂອ້ ມີແຕ່ຢູທູບເບີ ໂອ້ຍ ມີແຕ່ຢູທູບເບີ ມີແຕ່ກອງກັບກອງ ສະບາຍດີເດີພີ່ນ້ອງເດີ ໂອ້ ມາເຫັນ ນີ້ນະ ຊ່ອງແມ່ ກໍຊ່ອງຫຍັງກໍ ຊ່ອງເຈົ້ານະ KTV ແມ່ໂວຍ ແມ່ໂວຍເນາະ ແມ່ ໜ້າແບບເຫັນຜູ້ສາວງາມໆແບບນີ້ນະ ແມ່ໂວຍ ຕັ້ງງາມອີ່ຫຼີນະ ຄຳວ່າແມ່ໂວຍນີ້ຕັ້ງແນວນີ້ເນາະ ຄວາມໂຖງຄວາມຕື່ນນະນະ ທ້ວງເນາະ ພີ່ນ້ອງເອີຍ ຝາກຊ່ອງເດີພີ່ນ້ອງເດີ ຝາກຕິດຕາມເດີ ຊ່ອງພີ່ນ້ອງວ່າ ອັນ ຊ່ອງຂ້ອຍນະ ຊ່ອງເບົາໂນດພາເລາະ ພີ່ນ້ອງ ໄປເລື້ອຍໆ ເລາະໄປເລື້ອຍເນາະ ເລາະຢ່າງດຽວ ເລາະຢ່າງດຽວ ທຳມະຊາດ ທາງກະຖ່າຍເນາະ ແມ່ນ ຖະໜົນຫົນທາງ ເລື່ອງງາມໆກະຖ່າຍ ຖ່າຍ ເຂົ້າຊົນນະບົດ ເຂົ້າຢູ່ບໍ່ຊົນນະບົດ? ເຂົ້າຊົນນະບົດພ້ອມ ໃນເມືອງເດ້ເຂົ້າຢູ່ບໍ່? ໃນເມືອງກໍເຂົ້າ ໂອ້ ສະແດງວ່າມີຄົບທຸກລົດທຸກເລີຍ ຂອບໃຈຫຼາຍໆທີ່ມາທ່ຽວບຸນບ້ານນາປອດ ງານບຸນບ້ານເຈົ້າເປັນງານທີ່ວ່າໃຫຍ່ເນາະ ໂອ້ ຖືວ່າຄັກ ມ່ວນໄດ໋ ມ່ວນ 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 ຢ່າງວ່າບຸນບັ້ງໄຟ ອັນນ່າ ເຂດເມືອງອາດສະພອນຈະເປັນອັນດັບໜຶ່ງພຸ້ນແຫຼະ ບ້ານນາປອດນີ້ ແປວ່າມື້ນີ້ຖ້າວ່າຂຶ້ນເຮືອນໃຜຕ້ອງກິນເຮືອນ ຕ້ອງໄດ້ຂຶ້ນ ຕ້ອງໄດ້ແຂກທາງເຮືອນເພິ່ນຕ້ອງໄດ້ຮັບຕ້ອນເນາະ ຮັບໄດ້ ໄດ້ຮັບໄດ້ ຕ້ອງມີແຂກຮັບຢູ່ເຮືອນຜູ້ໜຶ່ງ ຫຼັງຈາກອັນນ່າແຫ່ໂຫດແຫ່ໂມນແລ້ວນີ້ກະເຮືອນເຮືອນມັນໄດ້ ອ່ະ ພີ່ນ້ອງ ນີ້ກໍຄື ຂອບໃຈຫຼາຍໆ ໂດຍ ຂອບໃຈຄືກັນ ເຮັດແຕ່ຢູທູບເບີ ເອົາເອງ ດຽວເຮົາວ່າຊິເນາະ ໄດ້ສອງຈອກສອນເຮັດແຕ່ທີມງານເຮົາອັນນີ້ ວ່າຈັກໜ້ອຍຊິຂຶ້ນໄປອີກສອງຈອກ ເອົາສອງເປັນສີ່ບາດນີ້ ຫຼັງຈາກທີ່ບໍ່ເວົ້າຫຍັງໄດ້ສອງຈອກ ເອົາໄປເວົ້າ ໄຫຼເລີຍນະ ໄຫຼເລີຍ ເວົ້າຈຶ່ງມາແຕ່ໃສ ວ່າໄດ້ເຂົ້າໄປໂຮນຳເຂົາ ພີ່ນ້ອງເອີຍ ນີ້ກໍຄືບ່າວຈ້ອຍເນາະ ບ່າວຈ້ອຍ ບ່າວຈ້ອຍຊົນນະບົດລາວ ຊົນນະບົດລາວ ໂຕໂນ່ກໍຕິດຕາມເພິ່ນຢູ່ ເຫັນເພິ່ນ ຝາກໄປຕິດຕາມຊົມໄດ້ເດີທ່ານຜູ້ຊົມເນາະ ດຽວເຮົາກໍມາພ້ອມໆກັນແຫຼະນີ້ ເນາະ ມື້ນີ້ກໍເພິ່ນກໍມາຮ່ວມງານ ພີ່ນ້ອງເອີຍ ຮ່ວມງານຢູ່ທີ່ບ້ານນາປອດເນາະ. ອັນນີ້ກໍຖືວ່າເປັນບັ້ງໄຟປະເພນີທີ່ວ່າບັນພະບຸລຸດ ພວກເຮົາລຸ້ນລູກລຸ້ນຫຼານກໍສືບເສົາຍາວຍານ ເບິ່ງຕົວຢ່າງ ອັນນີ້ກໍຖືວ່າເປັນປະເພນີອັນໜຶ່ງ ບັ້ງໄຟຂອງພວກເຮົາເດີ. ບັ້ງໄຟສຳເລັດຮູບມາແຕ່ເມືອງຕະໜານີ້ບໍ່ໄດ້ມີໂວນ ແລ້ວກໍບໍ່ໄດ້ມັດ ມັດກໍມັດເທົ່າຫາງ ອັນນີ້ເປັນບັ້ງໄຟປະເພນີແທ້ໆ ເຮົາເປັນລຸ້ນລູກລຸ້ນຫຼານກໍເປັນລຸ້ນສືບທອດ ໝົດໄປເຮົາກໍລູກຫຼານ ແລ້ວກໍສືບທອດກັນຕໍ່ໆໄປ. ຫຼັງຈາກທີ່ວ່າເພິ່ນແຫ່ຍ່າແລ້ວເປັນທີ່ຮຽບຮ້ອຍເນາະ ລະດັບຕໍ່ໄປກໍແມ່ນການທີ່ວ່າເພິ່ນຕ້ອງເອົາບັ້ງໄຟມາແຫ່ອ້ອມບ້ານສາກ່ອນພີ່ນ້ອງເນາະ. ບັ້ງໄຟນີ້ເປັນບັ້ງໄຟທີ່ວ່າຊາວບ້ານເພິ່ນເຮັດເອງ ເພິ່ນຈະບໍ່ໄດ້ຊື້ມາເລີຍພີ່ນ້ອງເນາະ. ເພາະວ່າບ້ານນາປອດນີ້ເປັນບ້ານໜຶ່ງທີ່ວ່າມີສ້າງບັ້ງໄຟຫຼາຍພີ່ນ້ອງເນາະ ມີສ້າງບັ້ງໄຟຫຼາຍ. ແຕ່ລຸ້ນພໍ່ລຸ້ນແມ່ ຫຼືວ່າແຕ່ດັ້ງເດີມມານີ້ ຊາວບ້ານເພິ່ນເນາະ ເກືອບຈະທຸກຫຼັງຄາເຮືອນທີ່ວ່າເຮັດບັ້ງໄຟເປັນພີ່ນ້ອງເນາະ. ບັ້ງໄຟຂອງເພິ່ນນີ້ເຊື່ອໝັ້ນເລີຍວ່າຈະບໍ່ມີບັ້ງແຕກ ຫຼືວ່າຄ້າງຮ້ານພີ່ນ້ອງ ເພາະວ່າຊ່າງທີ່ຝີມືດີໆຢູ່ໃນບ້ານນາປອດນີ້ກໍມີຫຼາຍຄົນເນາະ ທີ່ວ່າຍັງສືບທອດປະເພນີ ຫຼືວ່າສືບທອດງານການເຮັດບຸນບັ້ງໄຟ ຫຼືວ່າການເຮັດບັ້ງໄຟມາແຕ່ລຸ້ນພໍ່ລຸ້ນແມ່ພຸ້ນແຫຼະເນາະ. ຕາມຫຼັງຂະບວນນີ້ ບັ້ງໄຟນີ້ຈະມີຂະບວນກອງຍາວພີ່ນ້ອງເອີຍເນາະ ທີ່ວ່າຊິເປັນດົນຕີໄປຕາມຫຼັງບັ້ງໄຟທີ່ວ່າເພິ່ນເອົາມາແຫ່ໃນມື້ນີ້. ການແຫ່ບັ້ງໄຟ ຫຼືວ່າການຕີກອງແບບນີ້ນີ້ ເພິ່ນເລີ່ມແຕ່ມື້ວານນີ້ພີ່ນ້ອງເນາະ ແຕ່ 9 ໂມງແລງພີ່ນ້ອງ ເລີ່ມ 9 ໂມງແລງ ເລີ່ມຕີ ຈົນມາຮອດຕອນເຊົ້າພີ່ນ້ອງເນາະ ຈະບໍ່ຢຸດ ເພິ່ນຈະປ່ຽນກັນຕີໄປຕະຫຼອດພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ການຈຸດກະບອງນີ້ແມ່ນ ແຕ່ກ່ອນຍັງບໍ່ມີໄຟຟ້າເນາະ ເພິ່ນຈະຈູດກະບອງເອົາພີ່ນ້ອງເອີຍເນາະ. ແຕ່ກ່ອນບໍ່ມີໄຟຟ້າ ແລ້ວເພິ່ນຈະຈູດກະບອງເອົາ ກໍຄືເພິ່ນເຮັດໃຫ້ຄົນລຸ້ນຫຼັງໄດ້ເບິ່ງວ່າ ເມື່ອກ່ອນຊົນເຜົ່າຜູ້ໄທນີ້ຈະໃຊ້ກະບອງໃນການໃຊ້ຊີວິດປະຈຳວັນຂອງເຂົາພີ່ນ້ອງເອີຍ ເພາະວ່າກາງຄ່ຳກາງຄືນນີ້ຈະໃຊ້ກະບອງເອົາເນາະ ຫຼືວ່າມີງານບຸນຕ່າງໆນີ້ ກະບອງນີ້ແຫຼະເປັນຈຸດສຳຄັນທີ່ວ່າໃຫ້ຊົນເຜົ່າຜູ້ໄທໄດ້ເຮັດນັ້ນເຮັດນີ້ພີ່ນ້ອງເນາະ. ພີ່ນ້ອງເນາະ ຫຼັງຈາກທີ່ວ່າເຂົາເຈົ້າແຫ່ອ້ອມສາລາ ຫຼືວ່າຫໍແຈກເປັນທີ່ຮຽບຮ້ອຍແລ້ວ ເພິ່ນຈະພາກັນແຫ່ອອກໄປຜູ້ໃດບາດນີ້ ອອກໄປຫວ່າງຈູດບັ້ງໄຟພີ່ນ້ອງ. ໄປແລ້ວບາດນີ້ ບັ້ງໄຟນີ້ເປັນບັ້ງໄຟທີ່ວ່າຊາວບ້ານເຮັດເອງເນາະ ບັ້ງໄຟນີ້ບໍ່ໄດ້ຊື້ເລີຍເນາະ ເຮັດເອງເລີຍເນາະ. ໄດ້ຫຼາຍ. ເຮັດເອງເລີຍແມ່ນບໍ່? ຂອງແທ້ເນາະ. ມາຕິດຕາມຮັບຊົມນຳກັນວ່າບັ້ງໄຟ ມາຕິດຕາມຮັບຊົມນຳກັນວ່າບັ້ງໄຟໃຜຊິບໍ່ຂຶ້ນພີ່ນ້ອງເນາະ. ດຽວມາເບິ່ງນຳກັນ. ແຕ່ວ່າບັ້ງໄຟທີ່ວ່າເຮົາເຫັນຢູ່ນີ້ກໍຄືບັ້ງໄຟຂອງຊາວບ້ານເພິ່ນທີ່ເພິ່ນເຮັດເອງພີ່ນ້ອງເນາະ.